Pāṭikaṅkhā sabbaṃ puññasampadaṃ sabbe devānumodantu. ສາທຸ ສາທຸ ຂໍໃຫ້ສຸກທຸກທ່ານກັນ ສິ່ງອັນໃດທີ່ວ່າປ່ວຍໄຂ້ ພາໄຂ້ຫວັດໄອ ທຸກສິ່ງຢ່າງຈະໄດ້ມາຢູ່ທ່າມກາງໃນຫ້າງເອີຍ ທຸກຄົນຕ່າງກັບບຸນ ທຸກເຊົ້າຄ່ຳ ທຸກກັນຕາມໃຫ້ໃຫ້ໄກຈາກທາງນີ້ ອັນເຈົ້າມາມື້ນີ້ໃຫ້ເປັນທີ່ເມືອງສະຫວັນ ໃນພະຄັນມີສຸກທຸກຈະມີມາຕ້ອງເວນໄດ້ ຢ່າມາ ຂ້າງຫຼັງ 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 ກົ້ມລົງ ກົ້ມລົງ ຢຽບແລ້ວ ຢຽບແລ້ວ ໄປແລ້ວ ນຳພໍ່ແມ່ຄູບາອາຈານມາສ້າງສາພັດທະນາວັດວາອາຮາມບ້ານເຮົາ ກໍຂໍເລຍເຊີນຈະເລີນພອນໃນຂະນະນີ້ເດີ ຜູ້ລະ 10 ຜູ້ລະ 5 ຜູ້ລະ 10 ກໍກິນໃນຂະນະນີ້ເນາະ ກະເລຍເຊີນຈະເລີນພອນໃນຂະນະນີ້ເດີ ຜູ້ທີ່ມີຈິດໃຈໃຈສັດທາ ຈະບຸນໂມທະນາ ນຳພໍ່ແມ່ຄູບາອາຈານ ກະເລຍເຊີນຈະເລີນພອນ ຂະຫຍັບຂະຫຍາຍຂຶ້ນມາ ທຳເງິນຢູ່ໃນຂະນະນີ້ເດີ ທາງຄະນະກຳມະການເຮົາ ໄດ້ຍອດເອົາບໍ່ຂະນ້ອຍ ແລະແກ່ເມືອງຫຼວງ ເປັນທັງລົມໃນອາກາດ ເປັນທັງນ້ຳທົດຢາດ ອຳແພດສະລານີ ຕື່ມ 10 ປີຈະໄດ້ບົກ ຈົບ 10 ປີຈະໄດ້ລົງ ຈະໄດ້ບົກເປັນຫາດ ຈະໄດ້ຂາດເປັນວັງ ສະພາບພະລັງຍັງເປັນດີຄືເກົ່າເດີຂະນ້ອຍເດີ. ຖາມສອງເທື່ອສາມເທື່ອໄປໄດ້ແມ່ ແມ່ທິບພະຈັນເນາະ ກໍໄດ້ເນາະ ແມ່ທິບພະຈັນເອົາມາຮອດແລ້ວເດີ ກໍໄດ້ເນາະ ແມ່ທິບພະຈັນເດີ 20,000 ກີບ 25 20 ນີ້ 27 ປີເດີ ກໍໄດ້ເດີ ສຸກທັງກາຍສະບາຍທັງໃຈ ໃຫ້ຢູ່ດີມີແຮງ ໃຫ້ສ້າງບຸນປຸກຂຶ້ນເດີ ກໍໄດ້ເດີ ອາຍຸໝັ້ນຂວັນຍືນ ໝັ້ນຍືນ ໝັ້ນຍືນເດີ ກໍໄດ້ເດີ. ເດີ ເອົາຄົນຍາດໂຍມ ອັນຍາທີ່ເປັນສື່ສານ ຫຼືວ່າ ອັນປະກາດໃຫ້ຮູ້ເນາະ ກໍໄດ້ເນາະ ງານທີ່ຜ່ານມາເຮົາເນາະ ກໍໄດ້ເນາະ ເປັນງານໃຫຍ່ ຄືງານຝັງເສົາຫຼັກເມືອງ ຊຳລະບ້ານ ຊຳລະເມືອງ ອັນວ່າໄດ້ເທົ່າໃດເນາະ ກໍໄດ້ເນາະ ໄດ້ເທົ່າໃດ ເຫຼືອເທົ່າໃດ ແລ້ວຍອດໄປໃສເນາະ ກໍໄດ້ເນາະ ຍາກໃຫ້ຄະນະກຳມະການເພິ່ນເຂົ້າມາເບິ່ງເນາະ ກໍໄດ້ເນາະ ປະກາດໃຫ້ຮູ້ນຳກັນເນາະ ກໍໄດ້ເນາະ ວ່າເງິນສ່ວນໃດໄປ